ຜູ້ຊົງຄຸນວຸດທິ ພະອາຈານ ທີ່ໃຫ້ການສະໜັບສະໜູນແກ່ງານໂຄງການພັນທະມິດເພື່ອປະຊາທິປະໄຕໃນລາວພວກເຮົາ. ຂໍຖາມສະບາຍດີບັນດາທ່ານຈາກການຈັດຕັ້ງຕ່າງໆຂອງລາວ ຢູ່ທັງໃນ ແລະ ນອກປະເທດ ທີ່ກຳລັງເຄື່ອນໄຫວເພື່ອຄວາມເປັນເອກະລາດ ແລະ ປະຊາທິປະໄຕໃນລາວ. ມື້ນີ້ລາຍການຂ້າພະເຈົ້າກໍໄດ້ຮັບກຽດ ເຊື້ອເຊີນທ່ານອາຈານ ຕັກ ສິລິວົງ ຈາກປະເທດອົດສະຕາລີ ມາເຂົ້າຮ່ວມອອກລາຍການ. ສະບາຍດີ ອາຈານ ຕັກ ສິລິວົງ. ສະບາຍດີ. ພ້ອມກັນນີ້ກໍໄດ້ເຊີນທ່ານ ເພັງ ສັກສະດີ ຮອງປະທານຂອງອົງການພັນທະມິດເພື່ອປະຊາທິປະໄຕໃນລາວ ສາຂາປະເທດອົດສະຕາລີ ເພິ່ນກໍມາເຂົ້າຮ່ວມອອກຂ່າວນຳກັນມື້ນີ້. ສະບາຍດີທ່ານ ເພັງ ສັກສະດີ. ສະບາຍດີ. ແລ້ວຢູ່ທີ່ນີ້ກໍແມ່ນທ່ານ ອ່ອນຈັນ ພອນປະເສີດ ຈາກປະເທດຍີ່ປຸ່ນ ຕາມເຄີຍທີ່ເພິ່ນເປັນຜູ້ທີ່ໄດ້ມາອອກລາຍການນີ້ເປັນປະຈຳທຸກວັນເສົາ. ສະບາຍດີທ່ານ ອ່ອນຈັນ. ເຈົ້າ ສະບາຍດີທ່ານປະທານ ແລ້ວກະສະບາຍດີທ່ານ ຕັກ ແລ້ວກະທ່ານ ເພັງ ສັກສະດີ. ສະບາຍດີ. ສະບາຍດີ. ພ້ອມກັນນີ້ກໍຂໍຖາມສະບາຍດີທ່ານເທັກນິກ ທີມງານທີວີຂອງພັນທະມິດພວກເຮົາທີ່ແອັດແລນຕາ. ມື້ນີ້ພວກຂ້າພະເຈົ້າໄດ້ກະກຽມກັນທີ່ຈະມາກ່າວ ການອອກຂ່າວມື້ນີ້ກໍມີສອງປະເດັນເນາະ. ປະເດັນທຳອິດພວກເຮົາຈະໄດ້ໄປກ່າວເລື່ອງ ມີຂ່າວດີມາແຈ້ງໃຫ້ພໍ່ແມ່ພີ່ນ້ອງລາວເຮົາຊາບ. ມື້ນີ້ຂ້າພະເຈົ້າເອງກໍໄດ້ຮັບຂ່າວທີ່ວ່າທາງການສະຫະປະຊາດ ສະພາສິດທິມະນຸດຂອງສະຫະປະຊາດ ເພິ່ນໄດ້ມີການຈັດຕັ້ງນັກເອັກສະເປີດເນາະ ຫຼືວ່າກຳມະການພິເສດຂອງສະຫະປະຊາດ ຫຼືເອີ້ນວ່າ Special Rapporteur ນີ້ ໄດ້ມີການຮີບໂຮມຂໍ້ມູນບັນຫາການຫາຍສາບສູນຂອງທ້າວອອດນີ້ ຜັກດັນທາງການ ສປປ ລາວ ແລະ ທາງການໄທ ເລື່ອງການຫາຍສາບສູນຂອງທ້າວອອດ ນັບທັງການຫາຍສາບສູນຂອງຫຼາຍໆບຸກຄົນຜ່ານມາ ເຊິ່ງເພິ່ນກໍມີສ່ວນທີ່ກ່ຽວຂ້ອງ. ເຊິ່ງວ່າພວກເຮົາຈະໄດ້ໄປກ່າວວ່າມັນມີທີ່ມາທີ່ໄປແບບໃດ, ເຫດການເປັນແບບນີ້ ເມື່ອກ່ອນຜູ້ໃດກະຕັ້ງຄຳຖາມວ່າມັນເປັນແນວນີ້ ຊິມີໃຜຊ່ອຍລູກຫຼານເຮົານໍ ຢູ່ໃນປະເທດທີສອງເນາະ. ບັນຫາການຫາຍສາບສູນ ຄືວ່າມັນມິດງຽບໄປ ມີໃຜເໜັງຕີງຫຍັງບໍ່ເນາະ. ພວກເຮົາກໍໄດ້ລຸກຂຶ້ນມາປະນາມ ຫຼືວ່າກ່າວຄວາມຜິດພາດຂອງການນຳພາ ການປົກຄອງຢູ່ໃນ ສປປ ລາວ ທີ່ໃຫ້ມີການຫາຍສາບສູນຜ່ານມາເລື່ອງທ່ານ ສົມບັດ ສົມພອນ. ແຕ່ວ່າສະພາບການປັດຈຸບັນນີ້ກໍມີຂ່າວໃໝ່ ເຊິ່ງວ່າພວກເຮົາກໍຮູ້ສຶກພາກພູມໃຈທີ່ວ່າເຫັນທາງສະຫະປະຊາດເພິ່ນກໍໄດ້ມີການເຄື່ອນໄຫວເໜັງຕີງຢ່າງວ່ອງໄວເນາະ ພາຍຫຼັງທີ່ວ່າອົງການພັນທະມິດເພື່ອປະຊາທິປະໄຕໃນລາວພວກເຮົາໄດ້ຍື່ນເອກະສານສົ່ງຫາສະພາສິດທິມະນຸດ ເຊິ່ງວ່າກ່ອນທີ່ພວກຂ້າພະເຈົ້າຈະເດີນທາງໄປນິວຢອກ ພວກເຮົາກໍໄດ້ມາອອກຂ່າວເນາະ ທ່ານ ເພັງ ສັກສະດີ ກໍໄດ້ມາຮ່ວມອອກຂ່າວອ່ານສານຂອງອົງການພັນທະມິດເພື່ອປະຊາທິປະໄຕໃນລາວພວກເຮົາສົ່ງຫາສະພາສິດທິມະນຸດສະຫະປະຊາດ ແລະ ວັນທີ 1 ເດືອນ 10 ເດືອນນີ້ ເດືອນຕຸລານີ້ ແມ່ນທາງສະຫະປະຊາດເພິ່ນກໍອອກເອກະສານເປັນທາງການແຈ້ງໃຫ້ຊາບວ່າພວກເພິ່ນໄດ້ນຳບັນຫານີ້ ອັນນີ້ຂ້າພະເຈົ້າກໍຢາກສາຍເອກະສານນີ້ໃຫ້ພໍ່ແມ່ພີ່ນ້ອງລາວໃນທົ່ວໂລກໄດ້ເຫັນ ເພາະວ່າຂ້າພະເຈົ້າເຊື່ອວ່າລູກຫຼານພວກເຮົາທີ່ເຄື່ອນໄຫວຢູ່ໃນປະເທດທີສອງ ຢູ່ໃນປະເທດໄທ ຫຼາຍຄົນກໍຄອງຄອຍຕິດຕາມເບິ່ງວ່າຈະມີພາກສ່ວນໃດ ອົງການສາກົນໃຜຈະວິ່ງເຕັ້ນອັນໃດຊ່ວຍພວກເພິ່ນບໍ່ ແລະ ດຽວນີ້ມັນກໍມີຫົນທາງແຈ້ງຂຶ້ນມາເຫັນແລ້ວວ່າທາງສາກົນບໍ່ໄດ້ຖິ້ມປະນັກເຄື່ອນໄຫວເພື່ອສິດທິມະນຸດ ຕໍ່ສູ້ເພື່ອປະຊາທິປະໄຕໃນບົນເວທີສັນຕິວິທີນີ້. ສະນັ້ນ ຂ້າພະເຈົ້າຈຶ່ງຈະສາຍເອກະສານນີ້ມາໃຫ້ບັນດາທ່ານພໍ່ແມ່ພີ່ນ້ອງລາວເຫັນ ກະມາເບິ່ງນຳກັນເນາະ ມັນເປັນພາສາອັງກິດ ແລ້ວກະເຮົາກໍມາຄ່ອຍອະທິບາຍເປັນຕອນ ອາດຈະບໍ່ໄດ້ແປຕາມໂຕເນາະ ເພາະມັນກະຟ້າວດ່ວນ ກໍຈະຂໍອະທິບາຍເປັນເນື້ອໃນໃຫຍ່ໆ ທີ່ວ່າພວກເພິ່ນນີ້ສົ່ງມາແນວນີ້. ຂ້າພະເຈົ້າກໍຢາກຟ້າວເອົາມາແຈ້ງໃຫ້ພໍ່ແມ່ພີ່ນ້ອງລາວເຮົາຊາບເຫັນນຳກັນ. ວຽກງານພວກເຮົາເຄື່ອນໄຫວເວທີສາກົນ ບາງທ່ານກໍຖາມວ່າ ໂອ້ ເຮັດໄປຫຼາຍສ່ຳນີ້ແລ້ວໄດ້ຫຍັງແດ່? ມັນມີຜົນຫຍັງຂຶ້ນມາແດ່ບໍ່ເນາະ? ອັນນີ້ເຮົາກໍເຂົ້າໃຈ ທຸກຄົນກໍຄອງຄອຍ ຜົນມັນໄດ້ຫຍັງ? ຜົນກໍຄືການຜັກດັນຂອງສະຫະປະຊາດຕໍ່ທາງການລາວ ແລະ ກະທາງການໄທ. ອັນນີ້ຊິສາຍຂຶ້ນໃນນີ້ເນາະ. ເຫັນບໍ່ເນາະ ທ່ານເພັງ ທ່ານອ່ອນຈັນ? ເຫັນແລ້ວ ເຫັນແລ້ວ ເຫັນ ເຫັນແລ້ວ. ເອກະສານທີ່ເພິ່ນສົ່ງມາ ພວກທ່ານຈະເຫັນເປັນເອກະສານທາງການເນາະ New UN Document Release ນະຮະ ເຊິ່ງວ່າອອກຂຶ້ນຢູ່ນີ້ ພວກທ່ານຈະເຫັນຢູ່ທີ່ເຈເນວາ ວັນທີ 1 ເດືອນຕຸລາ 2019 ພວກທ່ານຈະເຫັນຂ້າງເທິງເນາະ ກຳມະການພິເສດສະຫະປະຊາຊາດ ຫຼືເອີ້ນວ່ານັກ ຄົ້ນຄວ້າພິເສດຂອງສະຫະປະຊາຊາດ ໄດ້ສະແດງຄວາມເປັນຫ່ວງເປັນໃຍຕໍ່ເຫດການຫາຍສາບສູນຂອງນັກເຄື່ອນໄຫວລາວເພື່ອສິດທິມະນຸດທີ່ມີຊື່ສຽງ ຊື່ວ່າທ້າວໂອດ ໄຊຍະວົງ ເຊິ່ງວ່າໃນບໍ່ເທົ່າໃດເດືອນຜ່ານມາ ຜູ້ກ່ຽວເຄີຍໄດ້ພົບກັບກຳມະການພິເສດສະຫະປະຊາຊາດຢູ່ທີ່ປະເທດໄທ ໄດ້ຫາຍສາບສູນເນາະ. ເຊິ່ງວ່າທາງກຳມະການພິເສດສະຫະປະຊາຊາດນີ້ໄດ້ທຳການທວງໄປຫາລັດຖະບານໄທໃຫ້ເອົາໃຈໃສ່ ອະທິບາຍເລື່ອງການຫາຍສາບສູນຂອງທ້າວອອດນີ້ ເຊິ່ງວ່າທ້າວອອດນີ້ເປັນຜູ້ທີ່ໄດ້ຂໍລີ້ໄພ ເປັນຄົນລີ້ໄພຂອງສະຫະປະຊາຊາດ ເຊິ່ງວ່າຖືກຮັບຮູ້ເປັນຄົນລີ້ໄພຂອງສະຫະປະຊາຊາດ ຢູ່ໃນປະເທດ ແລະກະເປັນຜູ້ທີ່ວ່າຖືກປົກປ້ອງຄວາມປອດໄພ ເພື່ອບໍ່ໃຫ້ ເພາະວ່າລາວນີ້ເປັນທີ່ຂໍລີ້ໄພໃນນາມເປັນນັກເຄື່ອນໄຫວປົກປ້ອງສິດທິມະນຸດ ເປັນຜູ້ທີ່ຢູ່ບາງກອກ. ສະນັ້ນ ທາງລຸ່ມນີ້ພວກທ່ານຈະເຫັນເນາະ ຄືວັນທີ 26 ເດືອນ 8 2019 ແມ່ນຍັງເຫັນທ້າວອອດເທື່ອສຸດທ້າຍຢູ່ເຮືອນຂອງລາວ ແມ່ນບໍ່? ຫຼັງຈາກນັ້ນແລ້ວ ວັນທີ 2 ເດືອນ 9 ເພື່ອນຂອງລາວກໍໄດ້ໄປແຈ້ງໃຫ້ຕຳຫຼວດໄທວ່າທ້າວອອດນີ້ຫາຍສາບສູນ ເຊິ່ງວ່າເຈົ້າໜ້າທີ່ກໍບໍ່ໄດ້ໃຫ້ຂໍ້ມູນຫຍັງໝົດ ກ່ຽວກັບບັນຫານີ້ເນາະ ບໍ່ໄດ້ໃຫ້ຂໍ້ມູນຫຍັງ ແລະ ທາງລຸ່ມນີ້ກໍບັນດາກຸ່ມເຄື່ອນໄຫວເພື່ອສິດທິມະນຸດກໍມີຄວາມເປັນຫ່ວງ ຈຶ່ງວ່າການຮ່ວມມືກັນຢູ່ໃນຂົງເຂດນີ້ ເຊິ່ງວ່າມີການບັງຄັບ ຫຼືວ່າເຮັດໃຫ້ຫາຍສາບສູນ ບັງຄັບໃຫ້ສົ່ງຄືນປະເທດບໍ່ ຫຼືເຮັດໃຫ້ຫາຍສາບສູນ ພວກທີ່ມາຂໍລີ້ໄພຢູ່ໃນປະເທດໄທ ຫຼືວ່າມາຂໍ ມາເປັນອົບພະຍົບຢູ່ໃນປະເທດໄທນີ້ເນາະ ເຊິ່ງວ່າມີການສົ່ງກັບຄືນ ບັງຄັບສົ່ງກັບຄືນປະເທດເຂົາເຈົ້າ ໂດຍຢູ່ໃນປະເທດອ້ອມຂ້າງປະເທດໄທນີ້ ປະເທດເພື່ອນບ້ານປະເທດໄທນີ້ແມ່ນບໍ່? ອັນນີ້ເຮົາກໍບໍ່ເຂົ້າໃຈຈັ່ງຊັ້ນ. ອັນນີ້ແມ່ນພວກນັກເຄື່ອນໄຫວສິດທິມະນຸດເປັນຫ່ວງເນາະ. ທາງລຸ່ມນີ້ເພິ່ນກະໄດ້ກ່າວເຖິງວ່າທ້າວອອດນີ້ເປັນສະມາຊິກຂອງອົງການຊື່ວ່າ Free Laos ທີ່ເຂົາເຈົ້າຕັ້ງຂຶ້ນສະໄໝນັ້ນ ແມ່ນອົງການຂອງພວກຄົນງານລາວ ແລະ ເພື່ອສິດທິມະນຸດ ປົກປ້ອງສິດທິມະນຸດຂອງເຂົາເຈົ້າ ຂອງຄົນງານລາວຢູ່ ເຊິ່ງເຂົາເຈົ້າຢູ່ໃນປະເທດໄທ ແລະ ເຊິ່ງເຂົາເຈົ້າກໍເປັນຜູ້ທີ່ເຄື່ອນໄຫວເພື່ອສິດທິມະນຸດ ແລະ ປະຊາທິປະໄຕຢູ່ໃນ ສປປ ລາວເນາະ. ບາດນີ້ ອົງການຈັດຕັ້ງ Free Laos ຂອງເຂົາເຈົ້າ ເຊິ່ງວ່າໃນໄລຍະຫຼັງນີ້ເຂົາເຈົ້າກໍມີການເຄື່ອນໄຫວ ເຊິ່ງວ່າມີແຜນເພື່ອຈະເຄື່ອນໄຫວຄຽງປະຊຸມຂອງກຸ່ມອາຊຽນເນາະ. ອັນນີ້ເພິ່ນຕີລາຄາ ແລະ ປີ 2017 ນີ້ ກຳມະການພິເສດສະຫະປະຊາຊາດກໍໄດ້ ກໍຖືກຈັບຢູ່ໃນລາວ ຖືກຕັດສິນລົງໂທດຕັ້ງ 12 ຫາ 20 ປີເນາະ ເຊິ່ງວ່າພວກເຂົາເຈົ້າກໍເປັນຜູ້ທີ່ເຄື່ອນໄຫວຕິຕຽນລັດຖະບານລາວຢູ່ໃນປະເທດໄທເນາະ. ທ່ານ ຟີລິບ ອານສະຕັນ ກຳມະການພິເສດສະຫະປະຊາຊາດ ທາງດ້ານຄວາມຍາກຈົນທີ່ສຸດ ແລະ ດ້ານສິດທິມະນຸດ ເພິ່ນກໍໄດ້ເຄີຍໄດ້ພົບກັບທ້າວອອດ ແລະ ດັອກເຕີສຽງຕົກແລ້ວນະ. ຕ້ອງບໍ່ໃຫ້ຖືກສະກັດກັ້ນ ແລ້ວກະທຸກຄົນຕ້ອງມີສິດໃນການພົວພັນກັບສະຫະປະຊາຊາດກ່ຽວກັບເລື່ອງສະພາບ ອັນໃດເນາະ ທ່ານເພັງເນາະ ກ່ຽວກັບສິດ ພົວພັນກັບສະຫະປະຊາຊາດທາງດ້ານສິດທິມະນຸດແມ່ນບໍ່? ທ່ານສາດສະດາຈານ ຟີລິບ ອານສະຕັນ ຢູ່ທາງລຸ່ມນີ້ເພິ່ນກະມີນັກຄົ້ນຄວ້າ ກຳມະການພິເສດສະຫະປະຊາຊາດອີກທ່ານໜຶ່ງກໍໄດ້ກ່າວວ່າ ທ່ານໂອສການີ້ ມັນເປັນສັນຍາລັກກ່ຽວກັບທາງດ້ານສິດທິມະນຸດ ຜູ້ທີ່ເຄື່ອນໄຫວເລື່ອງສິດທິມະນຸດທີ່ ນີ້ແມ່ນເປັນເລື່ອງໃຫຍ່ເນາະ. ອັນນີ້ແມ່ນທ່ານ ມິເຄລ ຟອສ ກຳມະການພິເສດສະຫະປະຊາຊາດທາງດ້ານການປົກປ້ອງສິດທິມະນຸດ. ສະນັ້ນພວກເພິ່ນກະເຊື່ອວ່າທາງການໄທນີ້ຈະເອົາໃຈໃສ່ແກ້ໄຂບັນຫານີ້. ຢູ່ລຸ່ມນີ້ເນາະ ກະມີເພິ່ນອີກຜູ້ໜຶ່ງເພິ່ນກ່າວ ທ່ານ ເດວິດ ເຄ ເນາະ ເພິ່ນກະໄດ້ກ່າວຢູ່ໃນນີ້ຄືກັນເນາະ ສະແດງເຖິງຂອງຫວຽດນາມ ແລ້ວກະທັງເປັນນັກຂ່າວນີ້ຖືກສົ່ງຈາກໄທກັບຄືນຫວຽດນາມ ຊື່ວ່າ ດຸຍທັດ ທົງ ດຸຍຮັດເນາະ ທົງ ດຸຍຮັດ. ແລະ ພ້ອມກັນນັ້ນກະເຫດການທີ່ວ່ານັກເຄື່ອນໄຫວການເມືອງຂອງໄທ ຊື່ວ່າ ສຸລະໄຈ ດາວັດທານຸສອນ ແລະ ອິດທິພົນ ສຸກພັນເນາະ ຊຶ່ງວ່າເດືອນ 12 2018 ແລະ ເດືອນ 6 2016 ທີ່ໄດ້ໄປດຳລົງຊີວິດລີ້ໄພຢູ່ ສປປ ລາວຫັ້ນ ກະໄດ້ຫາຍສາບສູນຄືກັນເນາະ. ແລ້ວທ່ານ ລຸຍຊຽໂນ ຮາຊັນ ເປັນປະທານຂອງກຸ່ມເຄື່ອນໄຫວປົກປ້ອງການຫາຍສາບສູນ ໄດ້ກ່າວວ່າ ການຫາຍສາບສູນຂອງທ້າວອອດນີ້ ມັນເປັນເຄື່ອງສັນຍານຕັກເຕືອນ ເປັນເຄື່ອງທີ່ເຕືອນໃຫ້ຮູ້ເນາະ ວ່າເຈົ້າໜ້າທີ່ທາງການໄທນີ້ຈະຕ້ອງມີການສືບສວນການຫາຍສາບສູນຂອງລາວຢ່າງຈິງຈັງ ແລ້ວກະ ເຊິ່ງວ່າພວກເພິ່ນກະທ້ວງວ່າ ການຫາຍສາບສູນຂອງທ່ານສົມບັດ ສົມພອນ ປີ 2012 ຜ່ານມານີ້ ມັນກະ ທາງການ ສປປ ລາວ ກໍບໍ່ໄດ້ມີການໃຫ້ຂໍ້ມູນຫຍັງ ສະນັ້ນທາງການໄທຕ້ອງເອົາໃຈໃສ່. ທາງລຸ່ມນີ້ເພິ່ນສະຫຼຸບລວມວ່າບັນດານັກຄົ້ນຄວ້າພິເສດໄດ້ມີການທວງເນາະ ໄປຫາທາງລັດຖະບານໄທ ແລະ ລັດຖະບານລາວກ່ຽວກັບບັນຫານີ້. ທາງລຸ່ມນີ້ເອກະສານເພິ່ນກໍອະທິບາຍລະອຽດ ນັກຄົ້ນຄວ້າພິເສດ ນັກວິໄຈພິເສດຂອງສະຫະປະຊາຊາດ ໜ້າທີ່ການແບບໃດ ອັນນີ້ເນາະ. ຂ້າພະເຈົ້າກໍຂໍກ່າວລວມໆເນາະ ພວກເຮົາກໍຟ້າວຟັ່ງ ບໍ່ໄດ້ ພໍແຕ່ສະຫຼຸບເປັນເນື້ອໃນໃຫຍ່ໆ ເຊິ່ງວ່າມາໂອ້ລົມກັນຟັງ. ຂ້າພະເຈົ້າຊິເອົາເອກະສານນີ້ອອກ ແລ້ວໃຫ້ບັນດາທ່ານນີ້ເຮົາມາວິໄຈນຳບັນຫານີ້ນຳກັນ ທີ່ມັນເກີດຂຶ້ນແບບນີ້ເນາະ. ຄຳຖາມທີ່ເຮົາຢາກມາຄົ້ນຄວ້າກັນມື້ນີ້ຢູ່ບ່ອນວ່າ ການຫາຍສາບສູນຂອງທ້າວອອດນີ້ ທຸກຄົນກໍມີຄວາມເປັນຫ່ວງວ່າແມ່ນການຕີລາຄາວ່າອາດຈະເປັນການຮ່ວມມືຂອງເຈົ້າໜ້າທີ່ຂອງປະເທດໄທກັບ ສປປ ລາວ ວ່າເພິ່ນສົ່ງຄືນແບບໃດເນາະ. ມັນເປັນແນວນັ້ນແທ້ບໍ່? ມັນຈຳເປັນຕ້ອງມີກຳມະການພິເສດໄປສືບສວນເລື່ອງນີ້ໃຫ້ມັນລະອຽດ. ຖ້າວ່າຫາກທາງການໄທເພິ່ນບໍ່ມີສ່ວນ ເພິ່ນກໍຈະຕ້ອງໃຫ້ໂອກາດ ໃຫ້ຂໍ້ມູນທີ່ລະອຽດແກ່ທາງສະຫະປະຊາຊາດ ເພາະວ່າທ້າວອອດນີ້ເປັນຄົນທີ່ໄດ້ຖືກຮັບຮູ້ວ່າເປັນຄົນຂໍລີ້ໄພທາງການເມືອງກັບສະຫະປະຊາຊາດແລ້ວ. ສະຫຼຸບລວມແລ້ວໃນການຫາຍສາບສູນຂອງທ້າວອອດນີ້ເປັນເລື່ອງໃຫຍ່ ບໍ່ແມ່ນຄົນປະຊາຊົນລາວທຳມະດາ, ລາວເປັນຄົນຂອງສະຫະປະຊາຊາດແລ້ວ ແລະ ເຮັດໃຫ້ລາວຫາຍສາບສູນ, ເລື່ອງນີ້ສະຫະປະຊາຊາດຈະຕ້ອງໄດ້ນຳເນາະ. ຖ້າວ່າຫາກລັດຖະບານໄທຂາວສະອາດ ເພິ່ນກໍຈະຕ້ອງເປີດເຜີຍຂໍ້ມູນທັງໝົດ ນຳເລື່ອງທາງນີ້ວ່າລາວຢູ່ເທື່ອສຸດທ້າຍ ລາວໄປຂຶ້ນລົດຢູ່ນຳໃຜ ໄປນຳໃຜ ຖືກສົ່ງໄປໃສ ມັນຈະຕ້ອງນຳຫາກັນໄດ້ໝົດ. ອັນນີ້ຂ້າພະເຈົ້າກໍຢາກຕີລາຄາຈັ່ງຊັ້ນລະເນາະ. ຕໍ່ໄປນີ້ກໍຂໍເຊີນທ່ານອ່ອນຈັນ ມີຄຳເຫັນແນວໃດຕໍ່ເຫດການຕອນນີ້ເນາະ? ເຈົ້າ, ກ່ອນອື່ນໝົດກໍຂ້າພະເຈົ້າກໍຕ້ອງຂໍສະແດງຄວາມຂອບອົກຂອບໃຈນຳທ່ານປະທານ ແລະກໍທຸກທ່ານທີ່ໃຫ້ກຽດມາຮ່ວມສົນທະນາໃນມື້ນີ້ ກໍໂດຍສະເພາະເລື່ອງການລ່ວງລະເມີດສິດທິມະນຸດຢູ່ໃນລາວ ແລ້ວກໍຢູ່ໃນໄທ ທີ່ຜ່ານມານັ້ນກໍແມ່ນຢູ່ ຕັ້ງແຕ່ສະໄໝປີກາຍຜ່ານມາເນາະ. ອັນນັ້ນມັນກໍບໍ່ຄ່ອຍມີບັນຫາທີ່ວ່າຖືກບີບຫຼາຍປານໃດ. ເຊັ່ນຕົວຢ່າງຄືປີກາຍເນາະ ນັກເຄື່ອນໄຫວເພື່ອສິດທິມະນຸດທີ່ຂອງໄທໄປຂໍລີ້ໄພຢູ່ການເມືອງໃນລາວ ກໍຖືກອຸ້ມຫາຍ ຖືກຂ້າຕາຍ ອັນນັ້ນ ມັນກະຊ່ວງນັ້ນກະລັດຖະບານໄທກະເປັນ ຍັງບໍ່ໄດ້ຖືກເລືອກຕັ້ງແບບເສລີປະຊາທິປະໄຕ ຍັງໃຊ້ອຳນາດທີ່ວ່າຜະເດັດການ ເວົ້າງ່າຍໆຫັ້ນນະ. ຕໍ່ມາແລ້ວກໍແມ່ນເລື່ອງຂອງບັນຫາຂອງນາງໝວຍນີ້ກໍແມ່ນດັງຂຶ້ນມາປີນີ້ນີ້ ກັບທ້າວອອດນີ້ແຫຼະທີ່ດັງຂຶ້ນມາປີນີ້. ເພາະວ່າຫຍັງ? ເລື່ອງນີ້ມັນບໍ່ແມ່ນເລື່ອງເລ່ນໆ ມັນບໍ່ແມ່ນເລື່ອງທີ່ວ່າເຂົາຊິເຮັດໄດ້ຕາມໃຈຄືໄລຍະທີ່ຜ່ານມາ. ເພາະວ່າຫຍັງ? ລັດຖະບານໄທກໍເປັນລັດຖະບານທີ່ມາຈາກການເລືອກຕັ້ງແລ້ວ ເປັນປະຊາທິປະໄຕແລ້ວ. ໂດຍສະເພາະເລື່ອງທ້າວອອດນີ້ນະ ດຽວນີ້ນີ້ແປວ່າທາງອົງການສະຫະປະຊາຊາດກັບອົງກອນຕ່າງໆ ເລື່ອງສິດທິມະນຸດ ເລື່ອງອັນນັ້ນໃນໄທ ດຽວນີ້ເຂົາກໍບໍ່ຍອມນະ ດຽວນີ້. ເພາະວ່າຫຍັງ? ໂດຍສະເພາະແມ່ນຢູ່ເລື່ອງທີ່ວ່າຄົນໄທໄປຢູ່ອັນນາລາວ ຖືກອຸ້ມ ອັນນາ ຖືກຂ້າຕາຍ ອຸ້ມຫາຍໄປຫຼາຍຄົນ. ໂດຍສະເພາະເລື່ອງທ້າວອອດນີ້ຢູ່ເມືອງໄທນີ້ ດຽວນີ້ເຂົາຖືວ່າລັດຖະບານໄທນີ້ແປວ່າສົມຮູ້ຮ່ວມຄິດ ນີ້ເວົ້າໂດຍຕົງເລີຍ. ເພາະວ່າຫຍັງ? ເຂົາມາຂໍລີ້ໄພການເມືອງຢູ່ນຳອັນນາປະເທດເຈົ້າ ແລ້ວກໍເຂົາກໍເປັນຄົນທີ່ວ່າຢູ່ໃນຄຸ້ມຄອງຂອງອົງການສະຫະປະຊາຊາດອັນນີ້. ສະນັ້ນແຫຼະ ດຽວນີ້ທາງອົງກອນຕ່າງໆຂອງອັນນາຢູ່ເມືອງໄທຫັ້ນນະ ເຂົາໄດ້ເຄື່ອນໄຫວເຕັມທີ່. ດຽວນີ້ເຂົາບໍ່ຍອມເດັດຂາດ ຕາບໃດທີ່ບໍ່ໄດ້ຮັບຄຳຕອບຈາກລັດຖະບານໄທ ຫຼືວ່າເຈົ້າໜ້າທີ່ໄທນະ ວ່າທ້າວອອດນີ້ນະ ຖືກອຸ້ມໄປມື້ໃດ ສົ່ງໄປມື້ໃດ ແລ້ວກໍຕອນນີ້ຢູ່ໃສ ຊີວິດການເປັນຢູ່ເປັນຈັ່ງໃດ. ເຂົາຕ້ອງການລໍຄຳຕອບອັນນີ້ ດຽວນີ້ອົງກອນຕ່າງໆ ແລະ ອົງການສະຫະປະຊາຊາດ. ສະນັ້ນແຫຼະ ທາງລັດຖະບານລາວ ແລ້ວກໍລັດຖະບານໄທນີ້ ນັບມື້ນີ້ນັບຈະມີບັນຫາຮ້າຍແຮງທີ່ສຸດ ເພາະວ່າໃນເລື່ອງການລ່ວງລະເມີດສິດທິມະນຸດຂອງປະຊາຊົນຄົນລາວ ທີ່ວ່າເຂົາເຈົ້າມີແນວຄິດຕ່າງ ມາຂໍລີ້ໄພທາງການເມືອງ ບໍ່ວ່າຢູ່ລາວຢູ່ໄທໃນຄັ້ງນີ້. ກໍໂດຍສະເພາະແລ້ວແມ່ນບັນຫາຂອງອັນນາ ລັດຖະບານ ສປປ ລາວ ທີ່ຍັງເປັນລັດຖະບານຜະເດັດການ ທີ່ວ່າໃຊ້ອຳນາດຕາມລຳພັງທຸກມື້ນີ້ນະ. ໂດຍສະເພາະເຂົາກໍແມ່ນຂໍຄວາມຊ່ວຍເຫຼືອຈາກອົງການສະຫະປະຊາຊາດ ແລ້ວກໍເພິ່ງອີງອັນນາການຊ່ວຍເຫຼືອຈາກນານາຊາດ. ນັ້ນແຫຼະເປັນຫົນທາງທີ່ວ່າທາງອົງການສະຫະປະຊາຊາດ ແລະ ອົງກອນຕ່າງໆນານາຊາດຈະບີບເຂົ້າ ກໍຄືບັນຫາ ສປປ ລາວ ທີ່ອັນນາ ສະເຫຼີມໄຊໄປອົງການສະຫະປະຊາຊາດຊຸດນີ້ແຫຼະ ເພິ່ນໄດ້ອັນນາ ຂໍສະໝັກເປັນສະມາຊິກອັນນາ ແມ່ນຫຍັງ ສະພາເສດຖະກິດ ແລະ ສັງຄົມຂອງອົງການສະຫະປະຊາຊາດ ສົກປີ 2023 ຫາ 2025 ນີ້ນະ. ບັນຫາເລື່ອງນີ້ມັນກໍຈະມີຜົນອັນນາກະທົບຕໍ່ອັນນາ ເລື່ອງສິດທິມະນຸດ ເລື່ອງແມ່ນຫຍັງຕ່າງໆ ທີ່ວ່າເຂົາກະທຳຢູ່ທຸກມື້ນີ້ ຕາມຄວາມຄິດຄວາມເຫັນຂອງຂ້າພະເຈົ້າ. ຂໍຂອບໃຈ. ເຈົ້າ ຂໍຂອບໃຈ. ແມ່ນແລ້ວເນາະ ເພາະວ່າດຽວນີ້ທາງການ ສປປ ລາວ ຊິບໍ່ໄດ້ບັນເລງຕາມໃຈຕົວເອງຄືເມື່ອກ່ອນແລ້ວ ເພາະວ່າສາກົນຈັບຕາໃສ່ເພິ່ນເນາະ. ອັນນີ້ມັນແມ່ນບັນຫາທີ່ວ່າທາງການ ສປປ ລາວ ຈະພົບ ກໍທາງການໄທກໍເໝືອນກັນເນາະ ຈະຕ້ອງໄດ້ມີຄວາມຂາວສະອາດນະ. ທາງສາກົນພວກເພິ່ນກໍຈະຕ້ອງຜັກດັນເນາະ. ຢາກຂໍໃຫ້ທ່ານເພັງກັບອາຈານຕັກເປີດຮູບວິດີໂອຂຶ້ນແດ່ເດີ ເພາະວ່າບໍ່ເຫັນ ມັນຕົກໄປຈັ່ງໃດເນາະ. ຮາໂລ ໄດ້ຍິນບໍ່ເນາະ? ເພິ່ນຢູ່ຫັ້ນບໍ່? ໄດ້ຍິນ ໄດ້ຍິນ ໄດ້ຍິນຢູ່. ບໍ່ເຫັນໜ້າພວກທ່ານ. ເຫັນ ເຫັນ ເຫັນຢູ່. ຮະ ເຫັນຢູ່ຫວາ? ເຫັນຢູ່. ໂອ້ ເປັນເລື່ອນເປັນນຳ ຂໍອະໄພ ຊັ້ນເລື່ອນເປັນນຳລະບົບຂ້າພະເຈົ້າ. ບໍ່ເປັນຫຍັງ. ກໍຂໍເຊີນອັນນາ ທ່ານອັນນາ ອາຈານຕັກເນາະ ເພິ່ນມີຄຳເຫັນຕໍ່ເລື່ອງນີ້ເນາະ. ກ່ອນອື່ນ ຂ້າພະເຈົ້າກໍຂໍສະແດງຄວາມນັບຖືທ່ານປະທານ ແລະ ກັບທາງຄະນະທຸກທ່ານ ຕະຫຼອດເຖິງພໍ່ແມ່ພີ່ນ້ອງຜູ້ຍັງຮັບຟັງ ແລະ ຍັງເບິ່ງຢູ່ເນາະ. ຂ້າພະເຈົ້າເຫັນວ່າເລື່ອງສິດທິມະນຸດນີ້ນະ ມະນຸດຊົນນີ້ນະ ມັນບໍ່ແມ່ນເຮົາມີແຕ່ດຽວນີ້ ແມ່ນເຮົາມີມາແຕ່ດົນແລ້ວ. ແລະ ທຸກຊາດ ທຸກພາສາຢູ່ໃນໂລກອັນນີ້ກໍເຂົ້າໃຈ ຍົກເວັ້ນຕັ້ງແຕ່ລັດທິຄອມມິວນິດເທົ່ານັ້ນ ທີ່ເຂົາເຈົ້າບໍ່ຮັບຮູ້ເລື່ອງສິດທິປະຊາທິປະໄຕຂອງມະນຸດນີ້. ເພາະສະນັ້ນ ການທີ່ເຮົາຈະເອົາມາເວົ້າ ຫຼື ເອົາມາວິໄຈ ຫຼື ເອົາມາຄົ້ນຄວ້ານີ້ ສະເພາະແຕ່ພວກເຮົານີ້ກໍແມ່ນມີໜ້າທີ່ສະເໜີທາງສະຫະປະຊາຊາດເທົ່ານັ້ນ. ທາງສະຫະປະຊາຊາດເພິ່ນມີສະມາຊິກ ໃນໂລກອັນນີ້ເພິ່ນມີສະມາຊິກຂອງເພິ່ນ ເກືອບວ່າໝົດໂລກຫັ້ນແຫຼະ ຍັງແຕ່ໜ້ອຍດຽວ. ແລະ ເລື່ອງສິດທິມະນຸດນີ້ ທາງລັດຖະບານ ຫຼືວ່າທາງຄະນະປົກຄອງຂອງແຕ່ລະປະເທດນັ້ນຄວນຮູ້. ແລ້ວເລື່ອງການທີ່ ຄົນຕາຍຜູ້ໜຶ່ງ ຫຼື ສອງຄົນນີ້ ເຮົາຖືວ່າເປັນເລື່ອງສຳຄັນເນາະ, ແຕ່ວ່າສຳລັບບາງປະເທດຫັ້ນ ເພິ່ນບໍ່ຖືວ່າສຳຄັນ, ເພິ່ນຖືເອົາປະໂຫຍດຂອງເພິ່ນຫັ້ນຫຼາຍກວ່າຊີວິດຂອງຄົນ. ຂ້າພະເຈົ້າບໍ່ຢາກເວົ້າຫຼາຍດອກ ອັນເລື່ອງອັນຄົນລາວຢູ່ເມືອງໄທຫັ້ນນະ, ແຕ່ຄາວສະໄໝກ່ອນຫັ້ນ ມັນຍັງຍິ່ງກວ່ານີ້ອີກ ເວລາຂ້າພະເຈົ້າຢູ່ຫັ້ນ, ແຕ່ວ່າເຮົາກໍປາກບໍ່ໄດ້ ເພາະວ່າມາລີ້ໄພການເມືອງຢູ່ຫັ້ນ. ໝູ່ຂ້າພະເຈົ້ານີ້ກໍຕາຍຢູ່ຫັ້ນບັກຫຼາຍ, ພວກນາຍທະຫານຂັ້ນນາຍພັນ ນາຍພັນຕີພັນໂທນີ້ຕາຍຢູ່ ຍ້ອນເຮັດການຕໍ່ສູ້. ອັນນີ້ແຫຼະ ເພາະສະນັ້ນ ເຮົາຊິເຮັດຈັ່ງໃດ ເຮົາຈັ່ງຄ່ອຍຊິໃຫ້ຄົນລາວເຮົານີ້ນະ ມີບ່ອນອາໄສ. ດຽວນີ້ຄັນອາໄສຢູ່ປະເທດຫັ້ນກໍຢູ່ບໍ່ໄດ້ແລ້ວ, ຖ້າວ່າເຮົາມີການເຄື່ອນໄຫວ ບໍ່ມີປະຊາທິປະໄຕລວມສູນກັບເພິ່ນ ແລ້ວເພິ່ນກໍຖືວ່າເປັນສັດຕູຂອງເພິ່ນແລ້ວ. ຄັນໂຕນເຂົ້າມາອາໄສຢູ່ໃນເພື່ອນບ້ານ, ທາງເພື່ອນບ້ານເພິ່ນກໍບໍ່ໄດ້ປະກັນຊີວິດຂອງເພື່ອນບ້ານຂອງເພິ່ນຄືກັນ. ຄືສົມມຸດລາວມາຢູ່ເມືອງໄທຈັ່ງຊີ້ ເພິ່ນກໍບໍ່ໄດ້ຊ່ອຍຫຍັງພໍປະມານ, ດີບໍ່ດີຮ່ວມມືກັບເຂົາຊ້ຳ. ຂ້າພະເຈົ້າເຫັນໄດ້ຄື ດຣ. ສົມອົກຈັ່ງຊີ້ ທັງຜົວເມຍນີ້ກໍຕາຍຢູ່ກັບວັດຊ້ຳ. ແລ້ວກໍນອກນັ້ນກໍຍັງມີສາມຄົນຫັ້ນອີກ. ອັນນັ້ນກໍເປັນອັນໜຶ່ງ ແລ້ວກໍທ້າວອອດນີ້ອີກ. ເຮົາມາຄິດວ່າ ບໍ່ແມ່ນມັນຊິສຸດຢຸດຢັ້ງແຕ່ເທົ່ານີ້, ມັນຍັງຊິມີເລື່ອງໃຫຍ່ໆກວ່ານີ້ອີກ. ອັນນີ້ລະຂ້າພະເຈົ້າເປັນຫ່ວງຫຼາຍທີ່ສຸດ ເພາະວ່າຄົນເຮົານີ້ນະ ເຂົາຢາກເຮັດ ເຂົາຢາກສູ້ ຫຼືເຂົາຢາກຮ້ອງທຸກ ຂໍຄວາມເປັນທຳຈາກພັກຈາກລັດ. ຄັນເຂົາເຮັດໄປແລ້ວ ຄວາມປອດໄພເຂົາກໍບໍ່ມີ, ມາອາໄສເມືອງໄທກໍບໍ່ໄດ້, ອາໄສໃຜກໍບໍ່ໄດ້ນະ. ດຽວຄັນຊິເວົ້າແລ້ວ ລາວເຮົາຫັ້ນນະ ຜູ້ຊອກຫາອັນນ່າ ປະຊາທິປະໄຕນີ້ນະ ຄັນຊິເວົ້າແນວໜຶ່ງແລ້ວເກືອບວ່າບໍ່ມີບ່ອນເພິ່ງເດ້. ເຫັນບໍ່? ເພາະສະນັ້ນເຮົາຊິເຮັດຈັ່ງໃດ ເຮົາຊິໃຫ້ເຂົາມີບ່ອນເພິ່ງ? ນີ້ເຮົາມາຄົ້ນຕົວນີ້ຊະກ່ອນ. ຖ້າວ່າປະຊາຊົນລາວເຂົາຢາກໄດ້ປະຊາທິປະໄຕ, ເຂົາຢາກເວົ້າເລື່ອງປະຊາທິປະໄຕຫັ້ນນະ, ຄັນເຂົາຢູ່ປະເທດເຂົາບໍ່ໄດ້ແລ້ວ ເຂົາມາອາໄສຢູ່ບ່ອນໃດບ່ອນໜຶ່ງໄດ້ຫັ້ນນະ. ຂ້າພະເຈົ້າຢາກຂໍຮ້ອງຈັ່ງຊີ້ວ່າ ເຮົາຄວນພິຈາລະນາສະເໜີທາງສະຫະປະຊາຊາດເບິ່ງວ່າ ເພິ່ນຊິຊ່ອຍເຮົາໄດ້ຈັ່ງໃດ. ເຮົາຊິໄປຫ້າມເຂົາກໍບໍ່ໄດ້ດຽວນີ້. ຊິໄປຫ້າມປະຊາຊົນລາວວ່າ ສູບໍ່ຕ້ອງເວົ້າ ສູບໍ່ຕ້ອງປາກ, ເຂົາພາເຮັດຫຍັງລະເຮັດ, ເຂົາຂ້າລະກໍຕາຍ, ບໍ່ຕ້ອງເວົ້າຫຍັງ ຈັ່ງຊີ້ ມັນກໍບໍ່ໄດ້. ຂອງເຂົາມັນຖືກຄວາມກະທົບ. ຄືຈັ່ງປະຊາຊົນ ຂ້າພະເຈົ້າເບິ່ງສອງອາທິດຫຼັງນີ້ນະ ໄປແບ່ງເອົາດິນເຂົາ, ໄປມ້າງເຮືອນເພຊານເຂົາ, ທັງທີ່ເຮືອນກໍຫຼັງນ້ອຍໆ ເອົາມາມ້າງ, ມ້າງແລ້ວກໍປະຊາຊົນກໍຮ້ອງ ກໍໄຫ້ ເຂົານົບ ເຂົາຄາບມູບກັບຂີ້ດິນນັ້ນຢູ່. ເຂົາຫົວຂວັນ ເຈົ້າໜ້າທີ່ມາມ້າງເຮືອນນັ້ນ ຫົວຂວັນ. ອັນນີ້ແຫຼະ ເພາະສະນັ້ນ ແຕ່ຢູ່ໃນປະເທດກໍບໍ່ມີບ່ອນເພິ່ງ ແລ້ວມາຢູ່ນອກປະເທດກໍບໍ່ມີບ່ອນເພິ່ງ ແລ້ວມັນຊິເພິ່ງຜູ້ໃດບັດນີ້? ເຮົາມາຄົ້ນຄິດຕົວນີ້. ຂ້າພະເຈົ້າຂໍມີຄວາມເຫັນເທົ່ານັ້ນສາກ່ອນເນາະ. ຂໍຂອບໃຈ. ເຈົ້າ ຂໍຂອບໃຈເນາະ. ອາຈານກ່າວໄປກະແມ່ນແລ້ວ. ປະຊາຊົນລາວ ນັກເຄື່ອນໄຫວທັງໝົດກໍຕ້ອງການບ່ອນເພິ່ງ. ຍ້ອນຈັ່ງຊັ້ນ ພວກເຮົາປັດຈຸບັນນີ້ ພວກເຮົາບໍ່ມີບ່ອນອື່ນບ່ອນໄກແລ້ວ ເຮົາຈຶ່ງມາເພິ່ງທາງສະຫະປະຊາຊາດເນາະ. ຂ້າພະເຈົ້າກະພູມໃຈທີ່ວ່າເພິ່ນເອົາໃຈໃສ່ຈະນຳເລື່ອງນີ້ເນາະ. ຕອນທີ່ໄປເຄື່ອນໄຫວຢູ່ນິວຢອກ ຈັກໜ່ອຍພາກປະເດັນທີສອງ ຂ້າພະເຈົ້າກໍຊິໄປກ່າວ. ທາງສະຫະປະຊາຊາດເພິ່ນກໍບໍ່ໄດ້ນອນຫຼັບທັບຝັນຄືເມື່ອກ່ອນ, ເພິ່ນກໍຈິງຈັງ ນັບມື້ນັບເອົາຈິງເອົາຈັງຂຶ້ນແລ້ວ ເພາະເພິ່ນມອງເຫັນວ່າໂລກທັງໂລກນີ້ ຖ້າວ່າບໍ່ເອົາໃຈໃສ່ແກ້ໄຂນີ້ ຊິພາກັນໄປບໍ່ລອດເນາະ. ມັນຈຳເປັນຕ້ອງແກ້ໄຂບັນຫາສິດທິມະນຸດ, ໂລກນີ້ມັນຈຶ່ງຊິໄປລອດເນາະ ກັນຢູ່ບ່ອນຫັ້ນເນາະ. ຊັ້ນລະ ຂໍເຊີນທ່ານ ເພັງ ສັກສະດີ ເພິ່ນມີຄຳເຫັນເນາະ ຕໍ່ປະເດັນນີ້. ເຈົ້າ. ເຈົ້າ ສະບາຍດີ, ກໍຂໍຖາມສະບາຍດີທຸກໆຄົນເນາະ. ຂ້າພະເຈົ້າກໍຢາກຂໍເພີ່ມເຕີມຕໍ່ຄຳເວົ້າຂອງທຸກໆທ່ານມາວ່າ ເຮົາຈະມາເວົ້າເຖິງເລື່ອງການປົກຄອງ ເປັນປະເດັນໃຫຍ່ໃນເວທີນີ້ເນາະ. າະວ່າຕາມຂ້າພະເຈົ້າຄົ້ນຄວ້າຮູ້ເຫັນເລື່ອງການປົກຄອງຢູ່ ສປປ ລາວນີ້ ມັນເປັນການປົກຄອງທີ່ວ່າຕ້ອງໃຫ້ແມ່ນພັກປະຊາຊົນປະຕິວັດລາວນີ້ເປັນຜູ້ກຳອຳນາດເນາະ ຈຶ່ງວ່າຈະບໍ່ມີໃຜແຕະຕ້ອງການເມືອງຂອງພັກປະຊາຊົນປະຕິວັດລາວນີ້. ອັນນີ້ເພື່ອເປັນການປົກປ້ອງຂອງລັດທິການປົກຄອງຂອງປະເທດຊາດບ້ານເມືອງແບບນີ້ຫັ້ນນະ ໂດຍທີ່ວ່າເອົາອຳນາດການປົກຄອງອັນເດັດຂາດ ແລ້ວກະສູງສຸດແມ່ນເດັດຂາດກັບພັກໜຶ່ງພັກດຽວນີ້ ມັນກະເປັນການລ່ວງລະເມີດສິດທິມະນຸດຫຼາຍເລື່ອງຜ່ານມານີ້ແຫຼະ. ກະເລີ່ມຕົ້ນຕັ້ງແຕ່ການຫາຍສາບສູນຂອງສົມບັດ ສົມພອນພຸ້ນມາ. ທາງການ ສປປ ລາວນີ້ກະໃຫ້ຄຳຕອບຄຳເຫັນຂອງຕໍ່ສະຫະປະຊາຊາດ ຫຼືວ່າທົ່ວໂລກນີ້ ໂດຍທີ່ໃຊ້ຄຳເວົ້າວ່າບໍ່ຮູ້ບໍ່ຈັກບໍ່ເຫັນນີ້ ມັນເປັນໄປບໍ່ໄດ້ໃນເວທີໂລກຂອງເຮົາ ຢູ່ຮ່ວມກັນນີ້ເນາະ ທ່ານຜູ້ຊົມທັງຫຼາຍ. ໃຊ້ແບບສາມບໍ່ຂອງເຮົານັ້ນ. ແມ່ນແຫຼະ ຂ້າພະເຈົ້າຈຶ່ງວ່າ ມາເນັ້ນໜັກໃສ່ເລື່ອງການປົກຄອງແບບນີ້ຫັ້ນນະ ມັນບໍ່ມີສິດທິມະນຸດສະທຳ. ແລ້ວບັດນີ້ພ້ອມກັນນີ້ນີ້ມາເວົ້າເຖິງເລື່ອງທ້າວອອດຫາຍສາບສູນຢູ່ປະເທດໄທ ມັນຄ້າຍກັບວ່າມັນມີສາຍລັບໃຕ້ດິນບໍ? ຄັນວ່າປະເທດໄທນີ້ບໍ່ມີສ່ວນຮ່ວມເລື່ອງການຫາຍສາບສູນຂອງທ້າວອອດ ມັນຈະມີການເວທີໃຕ້ດິນຂອງ ສປປ ລາວ ຫຼືວ່າມີເວທີໃຕ້ດິນຂອງປະເທດໄທຮ່ວມມືກັບ ສປປ ລາວນີ້ບໍ? ຊິວ່າເຮັດເລື່ອງຫາຍສາບສູນ ການຫາຍສາບສູນຂອງຄົນຈຳພວກນີ້ຫັ້ນ ໄດ້ໃນສາຍຕາໂລກຂອງເຮົາເນາະ. ອັນນີ້ເຮົາກໍບໍ່ຢາກ ກໍແນ່ນອນທີ່ສຸດ ຂ້າພະເຈົ້າກໍຄິດວ່າປະເທດໄທນີ້ກໍຖືວ່າເປັນປະເທດທີ່ວ່າມີປະຊາທິປະໄຕ. ຄັນວ່າລັດຖະບານຫັ້ນບໍ່ມີສ່ວນກ່ຽວຂ້ອງເລື່ອງການຫາຍສາບສູນນີ້ ກໍແນ່ນອນທີ່ສຸດມັນກໍຕ້ອງມີໃຕ້ດິນ ຝ່າຍໃດຝ່າຍໜຶ່ງທີ່ວ່າຮ່ວມໄມ້ຮ່ວມມືກັບ ສປປ ລາວ ເຮັດຈັ່ງຊີ້. ອັນນີ້ເຮົາກໍຈະມີນີ້ແຫຼະ ມີຂ່າວຈັ່ງຊີ້ນີ້ຂຶ້ນມາແລ້ວ ເພື່ອເປັນການບີບບັງຄັບໃຫ້ສອງປະເທດນີ້ໃຫ້ຄຳຕອບເນາະ ທ່ານຜູ້ຊົມທັງຫຼາຍ. ຄັນວ່າຕໍ່ໄປຂ້າງໜ້ານີ້ ຄັນເຮົາບໍ່ເຫັນຄຳຕອບຈະແຈ້ງວ່າທ້າວອອດນີ້ຫາຍສາບສູນໄປບໍ່ໄດ້ຈາກປະເທດໄທ ແລ້ວກະເຮົາກໍຈະຖືວ່າມັນກໍບໍ່ມີປະຊາທິປະໄຕເນາະ. ເອົາ ກໍຂໍເພີ່ມເທົ່ານັ້ນກ່ອນເນາະ ດັອກເຕີເນາະ ກໍຂໍເຊີນດັອກເຕີອັນຕໍ່ໄປເລີຍ. ເຈົ້າ ແມ່ນແລ້ວ. ຄັນເຮົາມາວິໄຈເບິ່ງເນາະ ຄືທ່ານເພັງ ສັກສະດີເວົ້າກໍແມ່ນໜ້າຄິດ. ຖ້າວ່າຫາກທາງການໄທບໍ່ໄດ້ຮ່ວມມືກັບທາງການລາວ ໝາຍຄວາມວ່າຄັນທາງການລາວນີ້ເພິ່ນມາແບບມືດຫັ້ນນະ ເວົ້າງ່າຍໆ ສະໄປຮອດຍາມລະຂີ່ລົດໄປ ໄປລັດເອົາຢູ່ກາງທາງ ຈັບຂຶ້ນໄປ ເອົາຂຶ້ນລົດໄປ ມັນກໍໄປຮອດຊາຍແດນລາວໄທແມ່ນບໍ່? ຢູ່ຊາຍແດນມັນກໍຕ້ອງກວດກັນແມ່ນບໍ່? ໃຜເຂົ້າໃຜອອກກໍຕ້ອງມີຊື່ແຕ່ລະຄັ້ງ ເຖິງວ່າຊິມີວີຊາຫຼືບໍ່ມີວີຊາ ກໍຕ້ອງຍື່ນໜັງສືໃຫ້ເບິ່ງວ່າຜູ້ໃດເປັນຜູ້ໃດແມ່ນບໍ່? ມັນກໍຕ້ອງເຫັນວ່າໃຜຜ່ານຢູ່ຫັ້ນ ຊື່ໃຜຢູ່ຫັ້ນ. ແລະ ທ້າວອອດນີ້ບໍ່ໄດ້ຖືໜັງສື ສປປ ລາວ ໄດ້ໜັງສື ລາວຖືໜັງສືຂອງການລີ້ໄພສະຫະປະຊາຊາດ ໄດ້ນາມບັດລາວ ເຂົາເຈົ້າສາຍຂຶ້ນຢູ່ໃນເຟສບຸກຫັ້ນເດ ແມ່ນບໍ່? ຄັນເປັນຈັ່ງຊັ້ນແລ້ວ ຄັນຕຳຫຼວດຫັ້ນເຫັນ ໂອ້ ເຈົ້າເປັນຄົນຂໍລີ້ໄພຢູ່ໃນສະຫະປະຊາຊາດ ເຈົ້າເຂົ້າລາວບໍ່ໄດ້ ຕົວຢ່າງຊີ້ ທ່ານຜູ້ນຳພັກລັດຊິເອົາລາວກັບຄືນໄປລາວກໍບໍ່ໄດ້ ຖ້າວ່າບໍ່ມີການຮ່ວມມືຂອງເຈົ້າໜ້າທີ່ສອງປະເທດ ແມ່ນບໍ່? ຕາມປົກກະຕິມັນຕ້ອງເປັນແນວນັ້ນ ແມ່ນບໍ່? ຄັນຊິເວົ້າເລື່ອງຫຼັກການໄດ໋ນີ້ເນາະ. ແມ່ນແຫຼະ. ອັນນີ້ເວົ້າເລື່ອງຫຼັກການ ແຕ່ວ່າຄັນມາເວົ້າເລື່ອງຮ່ວມມືກັນ ບາດນີ້ ມັນກໍງ່າຍແຫຼະ ຄັນຮ່ວມມືກັນແມ່ນບໍ່? ຊິປ່ອຍໃຫ້ເຈົ້າໜ້າທີ່ຕຳຫຼວດລັບຢູ່ລາວນີ້ມາຮອດຍາມ ແລ້ວກໍແມ່ນມາລັດເອົາຢູ່ກາງທາງ ເພາະວ່າຕາມຂ່າວນີ້ກໍຄືເອກະສານສະຫະປະຊາຊາດກໍວ່າເທື່ອສຸດທ້າຍຍັງເຫັນຢູ່ເຮືອນລາວຢູ່ ວັນທີ 26 ເດືອນ 8 ຫຼັງຈາກນັ້ນລາວຫາຍສາບສູນ ຈົນໝູ່ລາວໄປກ່າວ ແຕ່ວ່າວັນທີ 2 ຫັ້ນ ໝູ່ລາວໄປກ່າວວ່າບໍ່ເຫັນແລ້ວ ມາ